ທີ່ຕັ້ງໃຈຟັງເທດ ບັດມາເອົາທູບມາທຽນ ທູບບູຊາເດີ. ສາທຸ ສຸຂະຕັດສະໂນ ຈົ່ງທຳອັນລືໂລກ ນົບນອບທຳເພິ່ນກ່າວແລ້ວ ອັນແນວເອີ້ນວ່າພະທຳນາ ອີກພະສົງຜູ້ເລີດລ້ຳນາມນໍ ອະລິຍະ ຂໍຍໍມືຄາລະວະ ຕໍ່ພະໄຕສາມແກ້ວ ມື້ນີ້ບຸນຄຸນແລ້ວ ມາໃຊ້ໂຊກແກ່ນ ມົນມິດໝາຍມາດບຸນ ໄດ້ມາເຂົ້າເຈົ້າຮ່ວມງານ. ມື້ນີ້ໂຍມເຈົ້າພາບທ່ານ ໄດ້ສ້າງກໍ່ກອງກຸສົນ ສະຫຼະຖິ້ມທຳທານ ຈັ່ງແມ່ນໃຈຫັນກາງ ມີສັດທາໜັກແໜ້ນ ບໍ່ຄອງແຄນໄຫວຫວັ່ນ ເປັນໜ້າອັດສະຈັນ ຈັ່ງວ່າພີ່ແລະນ້ອງ ກໍມາພ້ອມເຈົ້າພາບມວນນະ. ຂໍໃຫ້ດີເລີດລ້ວນເປັນສ່ວນທັງກຸສົນ ເກີດເປັນຜົນມະຫາສານ ໄດ້ພອກຄູນຄຳນະ ບຸນທີ່ທຳວັນນີ້ ບາລະມີກໍໃຫ້ແຜ່ສາເດີ. ໃຫ້ແກ່ໂຍມພໍ່ແມ່ ຄະນະຍາດພີ່ນ້ອງ ຜູ້ເພິ່ນໜີຈາກແລ້ວ ໃຫ້ບຸນນັ້ນຊົງສະໜອງມາ ຜູ້ເພິ່ນຕາຍໄປແລ້ວ ຄັນເຈົ້າຍັງບໍ່ພົ້ນນັ້ນຈາກທຸກທໍລະມານ ຂໍໃຫ້ບຸນບັນດານສູ່ສະຫວັນວຽງແກ້ວ ຄັນເຈົ້າມີສຸກແລ້ວ ໃຫ້ພິນໂຍສຸກທີ່ຍິ່ງ ສະຫວັນໂລກນັ້ນມີຈິງ ຂໍຈົ່ງນຳຢູ່ຜູ້ໃຫ້ເລີດນະ ເຊີນມາດູ ຂະນ້ອຍນິມົນ ນິມົນ ສູ່ສັງຟັງເລື່ອງ ສຽງກອນສຸນທອນວັດ ນັກປາດຍາດພີ່ນ້ອງ ໄດ້ຟັງກໍຕໍ່ຕະແຫຼງນະ ຟັງໃຫ້ດີຈັ່ງຊິແຈ້ງ ປັນຍາເກີດສະໝອງໃສ ຟັງໄປນິທານທຳ ພະເວດສາດົກອ້າງນະ ເປັນແນວທາງດຳເນີນໃຫ້ດຳເນີນໄປໃຫ້ຖືກຕ້ອງ ເຊີນພໍ່ແມ່ພີ່ນ້ອງໃຫ້ຕ້ອງທວນສູ່ຂະບວນ ຈັ່ງວ່າທຸກທ່ານລ້ວນມີຕັ້ງແຕ່ໃຈງາມ ອີ່ແມ່ເອີຍ ມາທຳຕາມຂອງທຳໄດ້ກໍບຸນຄຸນແກ້ວ ນັບວ່າດີແລ້ວ ໄດ້ເຫັນແດນແສນປະເສີດ ເກີດມາໄດ້ພົບພໍ້ພະທຳຂໍ້ທີ່ເພິ່ນສອນນຳ ຄວາມຮູ້ສຶກລຶກລ້ຳ ວ່າໄດ້ດື່ມລ້ຳຄຳສອນ ໜ້າສະອອນບຸນນານາວາສະໜາເຮົາທ່ານ ສິນລະທຳສົມສ້າງຕາມທາງພຸດໂທວາດ ພະໂອວາດຂອງພະພຸດທະເຈົ້າເຮົາທ່ານເທດສະນາ ວ່າ ສັບພະປັດສາອາກາລະນັງ ການບໍ່ທຳຊົ່ວ ສາ ສັບພະສິ່ງບັດເສຍ ກຸສະລາ ສຸປະສຳປະທາ ທຳຈະດີໃຫ້ປາກົດ ກໍກຸສົນເສີມສ້າງ ສາຈິດຕາ ປະລິໂພທະປານັງ ທຳຈິດໃຈໃຫ້ໄຮ້ຫວ່າງ ມະໂນໄນໃສຜ່ອງ ສາມຢ່າງນີ້ພະພຸດຕ້ອງສອນເວົ້າຕະຫຼອດການ. ພຸດທະສານິກະຊົນທຸກທ່ານ ເຮົາທ່ານທັງຫຼາຍ ຍິງແລະຊາຍຊາວພຸດ ປະພຶດຕາມງາມແລ້ວ ຄຸນພະໄຕສັກແກ້ວ ພະນົມກອນກົ້ມກາບ ບາບຊິບໍ່ໄດ້ຂອງ ຊິພັນຕ້ອງແຕ່ສິ່ງດີ ຈັ່ງວ່າໃນມື້ນີ້ໄດ້ຟັງເທດຊາດົກ ອາດຕະມາສິດສາວົກ ເທດສະນາຈາສອນ ກັນທີ 10 ຄວາມຂອນ ເວດສັນດອນມະຫາຊາດ ເທດປະກາດອ່ານແກ້ທຳນອງແຫຼນເອີຍສຽງ ຜູ້ຢາກຟັງຕໍ່ເລື່ອງ ຕິດຕາມເລື່ອງຂອງນິທານ ໂຍມແມ່ເອີຍ ເຊີນທ່ານຟັງສັກກະບັນ ເຊີນທ່ານຟັງສັກກະບັນ ວັນພະອິນແປງລ່າງ ພະເວດທຳທ່ານສ້າງບາລະມີ ຈົນໂລກວັນຈອມກະສັນ ໄດ້ຮູ້ແຈ້ງວ່າແຫ່ງສ້າງສ່ວນກຸສົນນະ ເກືອບຊິເຕັມປຽມລົ້ນ ນັ້ນສຸດຍອດບາລະມີ ຫາກໄດ້ທານມະເຫສີ ສ່ວນທີ່ເຕັມເຫຼືອລົ້ນ ຄວນເອົາຕົນແປງລ່າງ ໄປຂໍນາງນ້ອຍອ່ອນ ຜູ້ອື່ນຂໍຊິເດືອດຮ້ອນ ໂດຍເຄື່ອນຂອນຕົນຢູ່ໄພ ມີມະຕີຢູ່ໃກ້ ອຸປະຖາກຊິເຫັນຜົນ ບັດນີ້ໝູນວຽນວົນ ກໍກຸສົນຄຸນແກ້ວ ອຸປະສັກໝົດແລ້ວ ກຳເວນຊິເອີ້ນທາງ ເລື່ອງຕ່າງໆຊິລຸລ່ວງ ແນວຮ້າຍຊິພາຍໜີ ເຮົາບໍ່ຊ່ວຍບາດນີ້ ເຖິງທີ່ຊິອັບປາງ ຫົວຊິມີເຈັດທາງ ຊາກພະອິນກັບວົງເສັ້ນ ຈິນຕະນາພຽງນັ້ນ ຕະຫໍທະຍານເຈີດເປີດ ຫໍທະຍານຍານເຍີ ພະອິນປາຍ ເຈົ້າດ່ວນລົງນັ້ນລະນາ ສັດທາໂຍ ພໍແຕ່ຮອດເຂດຊົງດົງປ່າຫິມມະພານ ແປງເປັນພາມອະນາຈານ ເຂົ້າສູ່ອາສົມກວ້າງ ໄປເຖິງດວງມະນີແກ້ວ ປະນົມກອນກົ້ມກາບທ່ານ ພະເວດຖາມວ່າທ່ານນັ້ນມາແທ້ຈັ່ງແຕ່ໃສ ຄວາມປະສົງຕັ້ງໄວ້ອັນໃດແດ່ ຈັ່ງແວ່ຫາຂ້າມພູຜາພູດົງ ທາງກະຄົງຊິມີເລື່ອງ ສຽງຄຳແປງທູນຂໍ ຂໍມາທີ່ເຍົາວະເລດ ອົງພະເວດໄດ້ນັ່ງເກີດອັນດຽວ ເສີເບິ່ງມາທີ່ ສະບາຍໃຈເຖີດເຈົ້າພີ່ ມາທີ່ເອີຍຖະແຫຼງການ ຂໍພະອົງຈົ່ງທຳທານຢ່າງສະບາຍ ຢ່າເດືອດຮ້ອນ ມາທີ່ຈອນໃນບ້ານພູມສະຖານ ກະຂອບພີ່ ພີ່ເອີຍ ມອບຊີວິດໃຫ້ແກ່ອ້າຍ ໝາຍລຸງລຸງສະໜອງ ຊີວິດຂອງໝ່ອມນ້ອງ ແລ້ວແຕ່ພີ່ຊິບັນຊາ ເຄີຍສັນຍາດ້ວຍໃຈຈິງ ລູກຜູ້ຍິງກະສັດເຊື່ອ ຍິນສຽງເມຍຖະແຫຼງຕ້ານ ພະໄທບ້ານຊ່ອຍຊື່ນ ແມ່ຂວັນຍືນໝ່ອມນ້ອງ ພີ່ຊາຍຕ້ອງຂອບກະໃຈ ຈັ່ງແມ່ນອ້າຍນີ້ໄດ້ເມຍປະເສີດກັນລະຍານີ ເຈົ້າຊ່າງດີເກີນຄົນ ຜູ້ຢູ່ບົນພູມພື້ນ ຫວາດກ່າວຕ້ານ ໃຫ້ພາມທ່ານສະບາຍໃຈ ເຮົາຊິທານບົວໄຂ່ ເມັງມະທີສີແກ້ວ. ຈາກມື້ພາມມາແລ້ວ ຈາກຄວາມງາມອະທິຖານກ່າວ ສາທຸເດີ. ໂອ້ຍ ນິມົນ ຊ່ອຍແດ່ພໍ່ເອີຍ. ເທບພະທອນທ້າວ ໃຫ້ເຫັນລູກສູ່ຄົນ ຂ້າຕ້ອງການຜ່ານພົ້ນໂລກາແຫ່ງສົງສານ ຈຶ່ງໄດ້ທານຍາກຍອດສະເໜ່ນວນນ້ອງ ຂໍໃຫ້ຂອງຖ້ວຍໄຖ່ເປັນພະຍານການຂໍແດ່ເດີ ຂໍໃຫ້ໄດ້ພົບພໍ້ນິບພານກວ້າງບ່ອນສະບາຍ ຕອນນັ້ນທຸກເຂດຄ້າຍ ກຳຝ່າຍຫິມມະພານ ພູມສະຖານມະນາໄລ ໄດ້ຫວັ່ນໄຫວດິນຟ້າ ຂ້າຊິໂມທະນານ້ອມ ສາທຸການຍໍຍືນ ຊົນລະທາຟ້າຄື້ນ ກະແສຄື້ນລະນອງຄອງ ພາຍຸໝູນຜ່ານຕ້ອງ ເວຫາສ່ອງປະກາຍແສງ ສີທອງແຍງຍັງບຸນ ເລີດວິໄລໃສຈາງ ພະອິນທາຜູ້ແປງຮ່າງ ກັບພານາງເຄື່ອນຈາກທີ່ ຫອບສາສີຕໍ່ຕັ້ງສາມຄັ້ງ ກະອວຍຄືນ ຫໍທະຍານຈາກພື້ນ ຄືນເພດເປັນລົງເຢັນ ປິ່ນພະວໍລະກາຍລົງຕໍ່ພະອົງລະຕັດເວົ້າ ວ່າດູລາສັນດອນເຈົ້າ ລະສີສິນໃຫ້ຟັງພໍ່ກ່ອນເດີ ຂໍໃຫ້ຮັກຍິ່ງເອົາມາທີ່ເຈົ້ານີ້ຕ່າວຄືນ ຂໍໄດ້ລົງສູ່ພື້ນ ຂອບຢາກຊ່ວຍພະຜູ້ບານ ບຳເພັນບາລະມີທານໃຫ້ເຕັມເຕັມເຕີມຕ່າງ ສົມຄວາມຫວັງພະອົງແລ້ວ ໝົດສູ່ແນວໄດ້ທານທອດ ຍອດນິບພານເປັນທີ່ຕັ້ງ ຊິຫວັງໄດ້ອັນແນ່ນອນ ຕໍ່ແຕ່ນີ້ຢ່າຊິທານກຳກ່ອນ ມາທີ່ໜ້າໄດ້ໄປໄປ ມີແນວໃດປະສົງມາ ຂໍຊິທຳໃຫ້ສົມແມງ ກຸສົນແຍງເຈົ້າທຳສອນ ຊິໄຫວ້ພອນໃຫ້ສົມມາດ ອົງພະວາດມິງເງົາ ຟັງຄວາມເວົ້າຊື່ນພະໄທ ເວດສັນດອນກະຈຶ່ງໄດ້ ຂໍພອນແປດປະການສົມນາ ຂໍ້ທີໜຶ່ງ ຂໍໃຫ້ອົງບຸລຸມເມດຕາໃຫ້ຄືນບ້ານ ສອງ ສົງສານຜູ້ກຳຂອງ ຖືກຈຳຈອງໃຫ້ປົດປ່ອຍແດ່ເດີ. ສາມ ໃຫ້ໄດ້ຊ່ອຍຜູ້ທຸກໃຫ້ເຂົາໄດ້ຢູ່ເຢັນນະ. ຂໍ້ສີ່ນັ້ນ ໃຫ້ຮ່າງເຫັນອຳນາດເດັ່ນກິດສະໜາ ໃຫ້ພໍໃຈພັນລະຍາມິງມາທີ່ຄົນເຂົາ. ຂໍ້ຫ້າ ສອງອົງເອົາກັນຫາສາລີລາດ ໃຫ້ໄດ້ຄອງປາສາດຊັ້ນວັດສາຍັງເຈົ້າຢູ່ຍືນ. ຂໍ້ທີຫົກ ໃຫ້ຝົນຕົກສູ່ພືດເປັນແກ້ວກິ່ງເຈັດປະການ ປະຊາບ້ານພໍພຽງບໍ່ຂາດເຂີນເງິນໃຊ້. ຂໍ້ເຈັດ ໃຫ້ພະນັງລ້ວນຂອງທັງມວນມີມາ ຂໍ້ແປດ ຫາກມາຫ້ວຍໃຫ້ເມືອຟ້າສູ່ສະຫວັນ. ຕໍ່ຈາກນັ້ນໃຫ້ມາເກີດເປັນຄົນ ສຳເລັດຜົນໂພທິຍານ ສູ່ສະຖານນິບພານແກ້ວ. ພະອິນທາໄດ້ຟັງແລ້ວກໍອວຍພອນໃຫ້ສົມດັ່ງ ໂຍມແມ່ເອີຍ ກັບສູ່ວັງປາສາດແກ້ວ ສະຖານນ້ອມນະ ແຫ່ງພະອົງນັ້ນລະນາ ສັດທາໂຍມ. ເທດມາຮອດນີ້ ສັກກະບັນກະເວີຍໂຄ້ງ 48 ພະຄາຕິດທິຕາ ສັກກະບັນກະເວີຍໂຄ້ງ ສິລຸງບາດນິຕິຕາ 43 ພະຄາຖາ ສິໄວລຸງປຸງເລື່ອງ ຈົບສຳນຽງແຕ່ພຽງນີ້ ເອວັງກີ ໄວ້ນີ້ກ່ອນ ແມ່ເອີຍ ເຊົາພັກຜ່ອນ ຈົບບົດກ່ອນໄວ້ແຕ່ພຽງສ່ຳນີ້ ຍົກແປ້ງກ້ອງ ຕຽມກ້ອງ ຕຽມຕີກ້ອງເດີ ຊິໄວລຸງ